ປ້າ ເປັນຕາແຊບແທ້ ບໍ່ສະບາຍບໍ່ເລີຍ. ເອົາ ກິນປາແດກ. ແມ່ນໃຜໝານ ແມ່ນໃຜໝານກວ່າໝູ່ຢູ່ນີ້? ເຕັງເອົາໄວ້ເດີ ລູກມັນເດີ. ຮະ ຜູ້ໃດໝານກວ່າໝູ່? ຜູ້ແຫຼະເນາະ ຜູ້ຈົກເງິນເຂົ້າຖົງຜູ້ແຫຼະເນາະ. ເປີດໄດ້ ເຮັດບາດນີ້ເລີຍ. ກົບໂຕດຽວ ເຕົ້າ ອັນນັ້ນກະປູໂຕດຽວ ນ້ຳເຕົ້າ. ລຽບ ນີ້ກໍເປັນວັດທະນະທຳ ຮີດຄອງປະເພນີຂອງລາວ ພີ່ນ້ອງເອີຍ. ກະບຸນແຈກເຂົ້າ ບໍ່ເຫັນອ້າຍຢູ່ບໍ່? ເຄີຍເຫັນແຕ່ໃນເຟສ. ເຄີຍເຫັນແຕ່ໃນເຟສ ແຕ່ຕົວຈິງຊິຫຼໍ່ກວ່າ. ຕົວຈິງຫຼໍ່ກວ່າແຮງ. ຫຼໍ່ກວ່າແຮງອີ່ຫຼີເນາະ. ຄືຊິບໍ່ເຝົ້າເອົາຄັກແທ້ ໃຫ້ຢູ່ດອກ. ແຮງຍິ້ມໃຈເນາະ. ໂອ້ ແກ້ວເຈົ້າໄປໃສເບິດ? ຮະ ແກ້ວບໍ່ມີ. ໂອ້ ຕອນນີ້ຮອດບ້ານຫາດຊອນ ພີ່ນ້ອງເອີຍ ກໍເລີຍແວະບ້ານຫາດຊອນໜ້ອຍໜຶ່ງ. ກະເປົ້າໝາຍຂອງບ່າວແຕງຄຳກະຢູ່ທີ່ບ້ານຫ້ວຍແຮດເນາະ ພີ່ນ້ອງເນາະ. ເຖິງວ່າຊິໄປເຮັດຫຍັງຢູ່ບ້ານຫ້ວຍແຮດນັ້ນ ກະລໍຕິດຕາມເບິ່ງ ພີ່ນ້ອງເອີຍ. ສຳລັບໄລຍະລະຫວ່າງທາງເນາະ ບ່າວແຕງຄຳກະຊິແວະບ້ານຫາດຊອນຈັກໜ້ອຍໜຶ່ງ ພໍດີອັນແວະແມ່ຂອງນາຍບ້ານເນາະ ຄືອ້າຍພອນ ເພິ່ນຢູ່ບ້ານໂສຍ ພີ່ນ້ອງ ເພິ່ນໄປເອົາເມຍຢູ່ບ້ານໂສຍ ເພິ່ນກໍເລີຍບອກໃຫ້ແວະແມ່ເພິ່ນຈັກໜ້ອຍໜຶ່ງ ດຽວຊິເອົາປາໃຫ້ເພິ່ນຈັກໂຕໜຶ່ງກ່ອນ. ລົງໄປຮອດພຸ້ນນີ້ ໂອ້ ເນົ່າແທ້ ພີ່ນ້ອງເອີຍ. ໄກ ໄກຊະເຫຼືອເກີນ ແຕ່ເປົ້າໝາຍຂອງພວກເຮົາມື້ນີ້ນີ້ກະຈະຮອດບ້ານໂສຍເນາະ ຮອດບ້ານໂສຍ ແລ້ວກະມີກິດຈະກຳຢູ່ບ້ານໂສຍເລັກນ້ອຍ ເພາະວ່າຢູ່ບ້ານໂສຍຫັ້ນຊິມີຖ້ຳງາມໆຖ້ຳໜຶ່ງເນາະ ທີ່ບ່າວແຕງຄຳໄປສາມສີ່ເທື່ອແລ້ວລະ ແຕ່ກໍບໍ່ໄດ້ເຂົ້າເນາະ ເພາະວ່າເພິ່ນຍັງບໍ່ເຂົ້າໃຈ ເພິ່ນລະບໍ່ໃຫ້ເຂົ້າເນາະ. ງວດນີ້ເພິ່ນລະໂທຫາບ່າວຕຽງເລີຍວ່າ ເຂົ້າ ເພິ່ນໃຫ້ເຂົ້າແລ້ວ ຕົກລົງກັນວ່າໃຫ້ເຂົ້າແລ້ວວ່າຊີ້ນະ. ບ່າວຕຽງກໍເລີຍຊິໄປອີກຮອບໜຶ່ງ ດຽວເອົາປາໃຫ້ແມ່ເພິ່ນກ່ອນໜຶ່ງ. ປານິນພີ່ນ້ອງ ປານິນນາກາຍ ຊ່ວງນີ້ກໍກິໂລໜຶ່ງ 25,000 ກີບເນາະ. ແມ່ ເອົາປາ ໂດຍ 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 ດຽວເອົາປາ ເອົາປາໃຫ້ເຈົ້າກ່ອນ. ເຊີຍ ມີກະຊາມຢູ່ເນາະ. ເອົາໄປວຽກ ໃສ່ໂຕນີ້ເນາະ ໃສ່ຊາມນີ້ໄດ້ບໍ່? ປານິນ ຂອບໃຈ. ໂອ້ ອັນອ້າຍພອນນີ້ເປັນລູກກົກວ່າແມ່? ລູກກົກ ເພິ່ນໄປສູ່ເມຍຢູ່ພຸ້ນ ໄປສູ່ເມຍ ແມ່ນ ແມ່ນ ໄປມື້ກ່ອນກໍໄປນອນເຮືອນເພິ່ນຫັ້ນລະບໍ່? ໂອ້ ເຮືອນເພິ່ນຢູ່ພີ້ເນາະ. ນີ້ແຫຼະເຮືອນເປັນ ບ້ານແທ້ໆ ແລ້ວແມ່ນຢູ່ນີ້ເນາະ. ບ້ານຫາດຊອນພີ່ນ້ອງເອີຍ ມາຖາມປຸບກະຖືກປັບໂລດໃດ໋. ພໍດີມາແວະຢາມເພິ່ນໜ້ອຍໜຶ່ງ ຕາມອ້າຍພອນບອກ ກະອີ່ແມ່ເພິ່ນແຕ່ງເຂົ້າໃຫ້ກິນ ເພິ່ນວ່າກິນເຂົ້າກິນນ້ຳກ່ອນຈັ່ງເດີນທາງ. ກະພໍດີພີ່ນ້ອງເອີຍ ຕອນນີ້ກະ 12 ໂມງພໍດີເລີຍ ກະພໍດີແວະກິນເຂົ້າເຮືອນອີ່ແມ່ເພິ່ນ. ອີ່ແມ່ຊື່ຫຍັງເກາະແມ່? ແມ່ຫຍັງເກາະ? ນັດ ປົນ ປົນ ປົນເນາະ ແມ່ປົນ ແມ່ປົນ ແມ່ປົນ. ດຽວເຮົາແວະກິນເຂົ້າເຮືອນເພິ່ນກ່ອນພີ່ນ້ອງ ຢູ່ບ້ານຫາດຊອນ. ນີ້ ບ່າວສຸກກໍມາແລ້ວ. ສະບາຍດີບ່າວສຸກ. ສະບາຍດີ. ມາກິນເຂົ້າກ່ອນ. ນີ້ ອັນນີ້ຄື ຫາດຊອນພີ່ນ້ອງ. ບ້ານຫາດຊອນ. ດຽວເຮົາກິນເຂົ້າແລ້ວເຮົາກໍຊິໄປຫາອ້າຍພອນຢູ່ພຸ້ນລະ ຢູ່ ປະມານຈັກຫຼັກນີ້? ໄກເຕີບຢູ່. ໄກເຕີບແຫຼະ ຍັງຈັກອັນນັ້ນ ລະດັບ 3-4 ຊົ່ວໂມງພຸ້ນເນາະ. 3-4 ໂມງແລງພຸ້ນລະ. 3 ໂມງແລງພຸ້ນແຫຼະຍັງຮອດ. 3 ໂມງແລງ ຮອດແລ້ວນີ້ບໍ່ຮອດດອກ 3 ໂມງ. ເຮົາຈັກເຍືອຈະຂ້າມໄປ ໄປຈັກເທື່ອລະ. ໄປສອງເທື່ອນີ້ ທາງເສັ້ນນີ້ນະ. ແຕ່ກ່ອນກໍມີແຕ່ເຂົ້າທາງອັນບ້ານປາກ ບ້ານຫຍັງເກາະ ບ້ານປາກພະນັງເນາະ ບ້ານປາກພະນັງແມ່ນລະເນາະ. ເຂົ້າທາງພຸ້ນແຕ່ກ່ອນ. ເອົາ ພີ່ນ້ອງ ກິນເຂົ້າກ່ອນແລ້ວຈັ່ງອອກເດີນທາງຕໍ່. ໂອ້ຍ ກໍຂອບບຸນຂອບຄຸນ ຂອບມຸກຂອບໃຈອີ່ແມ່ຫຼາຍໆ ທີ່ ໄດ້ແວະເພິ່ນ ແລ້ວກະກິນເຂົ້າກິນນ້ຳຊຳປາກ່ອນຈັ່ງອອກເດີນທາງພີ່ນ້ອງເອີຍ. ນີ້ລະເພິ່ນວ່າກອງທັບຕ້ອງເດີນດ້ວຍທ້ອງ. ອາຫານທຳມະຊາດນັ້ນແຫຼະ. ຄັກບໍ່? ແຊບ ແຊບໆ ເລີຍ. ຫຼັງຈາກທີ່ທີມງານພວກເຮົາໄດ້ກິນເຂົ້າອີ່ມໜຳສຳລານແລ້ວ ພວກເຮົາກະໄດ້ເດີນທາງຕໍ່ອອກໄປອີກເນາະພີ່ນ້ອງເນາະ, ຈາກຫາດຊອນໄປຫາບ້ານໂສຍ ໃຊ້ໄລຍະເວລາໃນການເດີນທາງກະໜ້າຈະປະມານ 1 ຊົ່ວໂມງກວ່າໆເນາະພີ່ນ້ອງ. ເຊິ່ງໄລຍະເສັ້ນທາງຈາກບ້ານຫາດຊອນໄປຫາບ້ານໂສຍກະປະມານ 35 ກິໂລແມັດ, ເສັ້ນທາງກະຈະເປັນທາງແດງໄປແບບຊີ້ເລີຍ. ຈຸດປະສົງທີ່ພວກເຮົາເດີນທາງໄປບ້ານໂສຍນັ້ນກໍຄື ບ່າວຕຽງຄຳຢາກໄປຄົ້ນຫາຖ້ຳແຫ່ງໜຶ່ງ ເຊິ່ງມີຄວາມສວຍສົດງົດງາມຫຼາຍ, ເຊິ່ງເປັນຖ້ຳທີ່ບ່າວຕຽງຄຳຕ້ອງການຢາກຈະໄປເບິ່ງໄປຊົມມາ 9 ປີ 10 ປີແລ້ວພີ່ນ້ອງ. ເຊິ່ງມື້ນີ້ນາຍບ້ານເພິ່ນໄດ້ໂທຫາບ່າວຕຽງຄຳວ່າ ໄດ້ອະນຸຍາດໃຫ້ທີມງານພວກເຮົາເຂົ້າໄປທ່ອງທ່ຽວ ຫຼື ໄປເກັບເອົາພາບບັນຍາກາດຢູ່ໃນຖ້ຳບ້ານໂສຍນັ້ນອອກມາສູ່ສາຍຕາສັງຄົມໂລກ. ບ່າວຕຽງຄຳຈຶ່ງຕັດສິນໃຈເດີນທາງໄປບ້ານໂສຍໃນຄັ້ງນີ້. ຫຼັງຈາກອອກຈາກບ້ານໂສຍແລ້ວ ບ່າວຕຽງມີແຜນທີ່ຈະໄປບ້ານຫ້ວຍແຮດ ເຊິ່ງເປັນບ້ານທີ່ມີຈຸດຊົມວິວ ແລະ ມີທຳມະຊາດວິຖີຊີວິດທີ່ດັ້ງເດີມ, ທຳມະຊາດທີ່ສວຍງາມອີ່ຫຼີ. ເຊິ່ງບັນຍາກາດຈະເປັນຈັ່ງໃດ ຝາກທ່ານຜູ້ຊົມຕິດຕາມຮັບຊົມໄປພ້ອມໆກັບທີມງານຕຽງຄຳໄດ້ເລີຍ. ເພິ່ນເຮັດຫຍັງແດ່? ເພິ່ນເຮັດຫຍັງ? ຄົນຄືຫຼາຍແທ້? ຄົນຫຼາຍແທ້? ບຸນຫວາ? ບຸນບ້ານບໍ? ແຈກເຂົ້າ. ອໍ ບຸນແຈກເຂົ້າ. ມີວົງດົນຕີບໍ່? ບໍ່ມີ ບໍ່ມີ. ໂອ້ ຄິດວ່າມີວົງດົນຕີນຳ. ດຽວໄປເບິ່ງບຸນແຈກເຂົ້າເພິ່ນຈັກໜ້ອຍໜຶ່ງກ່ອນພີ່ນ້ອງ. ດຽວແວະເບິ່ງກັນໜ້ອຍໜຶ່ງ. ໂອ້ ຊຸ່ມໆ ດຽວແວະເບິ່ງຈັກໜ້ອຍໜຶ່ງກ່ອນເນາະ ວ່າບຸນແຈກເຂົ້າຢູ່ທາງນີ້ເພິ່ນເຮັດຈັ່ງໃດ? ດຽວລໍບ່າວສຸກຈັກໜ້ອຍໜຶ່ງພີ່ນ້ອງເອີຍ ຊິມາຖາມເບິ່ງເພິ່ນ ເພິ່ນເຮັດບຸນແຈກເຂົ້າ ເຮັດແບບໃດຢູ່ທາງນີ້. ດຽວແວະເບິ່ງໜ້ອຍໜຶ່ງກ່ອນພີ່ນ້ອງ ແວະເບິ່ງ. ອັນນີ້ເພິ່ນເຮັດຫຍັງກໍ? ບຸນແຈກບໍ? ບຸນແຈກເຂົ້າ. ອໍ ເຮືອນຫຼັງນັ້ນແມ່ນບໍ່? ເຈົ້າພາບ. ແບບມີຄົນເສຍຊີວິດໄປ ແລ້ວກະເພິ່ນຈະເຮັດບຸນແຈກຫາແມ່ນບໍ່? ປະມານນັ້ນເນາະ. ແລະຮີດຄອງເຂົາເຈົ້າບໍ່ມີອັນນັ້ນເນາະ ບໍ່ມີວົງດົນຕີເນາະ ບ້ານເຮົາເນາະ ບໍ່ມີເນາະ. ໂອ້ ບາງບ່ອນນີ້ ລ່ອງເຊນີ້ວົງດົນຕີມາເໝົາເລີຍແລ້ວພີ່ນ້ອງເອີຍ. ໂອ້ ບໍ່ແຕງຄິດວ່າເພິ່ນເຮັດຫຍັງເນາະ. ໂອ້ ຕົວນີ້ສ່ຽງໂຊກ ສ່ຽງໂຊກເປັນຕາສ່ຽງແທ້. ໂອ້ ສະບາຍດີເບິດສຸຄົນ. ປາ ກຳລັງຫຸ້ມໄປເລີນີ້ ຫຸ້ມເດີເຕີນີ້. ປາ ເປັນຕາແຊບແທ້ ບໍ່ສະບາຍໄປເລີຍ. ເອົາ ກິນປາແດກ. ຕາແຊບແທ້. ແຊບກໍຊິມໄໝ? ແຊບດີດອກ. ເຂົາເວົ້າແຊບດີດອກ ຈັກແຊບບໍ່ແຊບ. ນ້ຳລາຍແຕກຍາວໆນຳຢູ່ນີ້. ບຸນອັນນີ້ເພິ່ນເສຍດົນແລ້ວບໍ່? ໂອ້ 2-3 ປີແລ້ວ. 2-3 ປີເນາະ ກໍເລີຍໄດ້ເຮັດບຸນແຈກ. ຢາກລົງແລ້ວບໍ່ຫາ? ເພິ່ນເຮັດບຸນແຈກເຂົ້າ. ດຽວໄປເບິ່ງພິທີເພິ່ນໜ້ອຍໜຶ່ງກ່ອນພີ່ນ້ອງ. ດຽວແວະເບິ່ງຈັກໜ້ອຍໜຶ່ງ. ໂອ້ ລູກເຈົ້າລະຍັງນ້ອຍ ໃຫຍ່ກວ່າ. ໃສ່ໄວ້ ຢ່າໄດ້ແບບນີ້ໄດ້. ແມ່ນໃຜໝານ ແມ່ນໃຜໝານກວ່າໝູ່ຢູ່ນີ້? ເຕັງເອົາໄວ້ເດີ ລູກມັນເດີ. ຮະ ຜູ້ໃດໝານກວ່າໝູ່? ຜູ້ແຫຼະເນາະ ຜູ້ຈົກເງິນເຂົ້າຖົງຜູ້ແຫຼະເນາະ. ເປີດໄດ້ ເຮັດບາດນີ້ເລີຍ. ກົບໂຕດຽວ ເຕົ້າ ອັນນັ້ນກະປູໂຕດຽວນຳເຕົ້າ. ຮຽບຮ້ອຍ ບໍ່ມີໃຜໄດ້. ບາຍແລ້ວນະ. ດຽວມາເບິ່ງຮີດເບິ່ງຄອງເພິ່ນທາງນີ້. ອັນນີ້ເພິ່ນກະຊື້ ເພິ່ນກະ ຜູ້ໃດໄດ້ເງິນນະ ມາລ້ຽງຂະໜົມແດ່ເດີ. ເພິ່ນກະຊິຂາຍຂະໜົມນຳ. ເບິ່ງຮີດເບິ່ງຄອງ. ສະບາຍດີ. ໂອ້ ອັນນີ້ຮີດຄອງ. ໂອ້ ບຸນແຈກນີ້ໄດ້ເຮັດອັນຫໍປາສາດຄັກແນ່ເນາະ. ປາສາດເຜິ້ງ. ເພິ່ນເຮັດບຸນແຈກ ເຮັດບຸນແຈກເຂົ້າ. ຄືເພິ່ນຈະໃຊ້ເວລາຢູ່ສອງມື້ໜຶ່ງຄືນບໍ່? ສອງມື້ໜຶ່ງຄືນເນາະ. ມື້ນີ້ມື້ຕັ້ງ ມື້ຕັ້ງ ແລ້ວກະຄົບງານກັນມື້ແລງ ມື້ແລງອີກ. ແລ້ວມື້ອື່ນເຊົ້າຕັກບາດ ແລ້ວກະສຳເລັດເນາະ. ສຳເລັດເສັດສິ້ນ. ແຕ່ວ່າຮີດຄອງຂອງເພິ່ນນີ້ຕ້ອງໄດ້ເຮັດອັນນີ້ເດ້ພີ່ນ້ອງ ເຮັດປາສາດເຜິ້ງໄວ້ແຫ່ນຳ. ເປັນຫຍັງຕ້ອງເຮັດ ເຮັດຕະຫຼອດ ເຮັດຄູ່ຄົນຫວາ? ຖ້າເຮັດບຸນແຈກນີ້ຕ້ອງເຮັດປາສາດເຜິ້ງເນາະ. ເຮັດຄູ່ຄົນຫັ້ນແຫຼະ ໃຜກໍຢາກໄດ້ບຸນ. ໂອ້ ຄວາມໝາຍຄືເຮັດປາສາດເຜິ້ງນີ້ ດຽວຖາມເພິ່ນກ່ອນພີ່ນ້ອງ. ຄວາມໝາຍຄືເຮັດປາສາດເຜິ້ງນີ້ ເຮັດໄປຫາ ເຮັດເປັນເຮືອນເປັນຊານໃຫ້ຜູ້ເສຍຊີວິດຫັ້ນບໍ່? ແມ່ນ. ອໍ ໃຊ້ເຜິ້ງແທ້ໆເລີຍແມ່ນບໍ່ຕິດນີ້? ເຜິ້ງແທ້ໆເລີຍ ເຜິ້ງແທ້ໆເລີຍເນາະ. ຫຼັງຈາກຫັ້ນແລ້ວກໍຕິດເຜິ້ງເນາະ. ແມ່ນລະ. ພີ່ນ້ອງ ອັນນີ້ກໍເປັນຮີດ ຄັນຊິວ່າແລ້ວກໍຮີດເກົ່າຄົງເດີມຂອງຊົນເຜົ່າລາວເຮົາ ທີ່ສືບທອດກັນມາຕັ້ງແຕ່ບູຮານນະການພຸ້ນແຫຼະເນາະ. ຮີດຄອງແຕ່ຕາແຕ່ນາຍ. ອັນນີ້ກໍເອົາຮີດເອົາຄອງມາຝາກພີ່ຝາກນ້ອງພີ່ນ້ອງເອີຍ ງານບຸນແຈກເຂົ້າຢູ່ບ້ານ ອັນນີ້ບ້ານທ່າໂຈນເນາະ ບ້ານທ່າໂຈນ ເມືອງຍົມມະລາດ. ຕອນນີ້ບ່າວຕຽງຍັງຢູ່ເມືອງຍົມມະລາດຢູ່ພີ່ນ້ອງ. ອັນນີ້ກໍຈະເປັນບ້ານສຸດທ້າຍຂອງເມືອງຍົມມະລາດລະ ຕໍ່ໄປກໍຊິເປັນເມືອງບົວລະພາເນາະ ກະຈາມເນາະ ບັດນີ້ເນາະ ບ້ານກະຈາມບັດນີ້ເນາະ. ໂອເຄ ໂອເຄ ເອົາ ດຽວບ່າວຕຽງຂ້າມໄປກ່ອນ. ຂອບໃຈຫຼາຍໆທີ່ໃຫ້ຖ່າຍເດີ. ໂດຍ ອັນນີ້ກໍເປັນວັດທະນະທຳ ຮີດຄອງປະເພນີຂອງລາວພີ່ນ້ອງເອີຍ ກະບຸນແຈກເຂົ້າ ບໍ່ວ່າຈະເຮັດຮີດເຮັດຄອງໃດເນາະ ຢູ່ ສປປ ລາວເຮົານີ້ ສ່ວນໃຫຍ່ນີ້ ສຸດທ້າຍແລ້ວກໍຊິມີພາຂວັນ ເພື່ອຈະເຮັດບາສີເນາະ ບາສີສູ່ຂວັນມັດແຂນ ກໍຊິປະມານນັ້ນ. ໂອ້ ອົງນັ້ນຍັງໝານຢູ່ເນາະ ອົງນັ້ນເນາະ ວ່າເປັນແມ່ ໂອ້ ຢາກເປັນແມ່ເບິ່ງເດ້. ມີແລ້ວຄົນເສຍນີ້ ຄົນໜ້າຫຍຸ້ງກໍມີເດ້ຫັ້ນ ອັນນີ້ ຄົນໜ້າຫຍຸ້ງໆຢູ່ກໍມີຫະ. ໝໍ ຜູ້ ຍິ້ມແບບໜ້າຫຍຸ້ງໃນໃຈຫັ້ນນະ ຍິ້ມສູ້ເນາະ ຍິ້ມສູ້ເຂົ້າໄວ້. ພີ່ນ້ອງ ດຽວຕຽມອອກເດີນທາງ ແຕ່ບ່າວສຸກຍັງບໍ່ເຫັນມາເລີຍ. ອັນນີ້ຄືບໍ່ເຂົ້າໄປຫຼິ້ນຊັ້ນ? ຮະ? ສະບາຍດີ ສາວບ້ານຫຍັງ? ສາວບ້ານກະຈາມບໍ່ນີ້? ເອີຍ ບໍ່ແມ່ນ ສາວບ້ານທ່າໂຈນ ແມ່ນບໍ່? ແມ່ນ. ຍັງຮຽນຢູ່ບໍ່ລະ? ເຊົາບໍ່ລະ? ເຄີຍເຫັນອ້າຍຢູ່ບໍ່? ເຄີຍເຫັນແຕ່ໃນເຟສ. ເຄີຍເຫັນແຕ່ໃນເຟສ ແຕ່ຕົວຈິງຊິຫຼໍ່ກວ່າ. ຕົວຈິງຫຼໍ່ກວ່າແຮງ. ຫຼໍ່ກວ່າແຮງອີ່ຫຼີເນາະ. ກໍຕ້ອງວ່າຢູ່ນີ້ເລີຍບໍ່? ພວກນ້ອງຢູ່ບ້ານນີ້ເລີຍ? ແມ່ນ. ຄືເຊົາສາວໂຮງຮຽນ? ມັນໄກ. ມັນໄກ. ເອົາ ຢູ່ບ້ານພວກນ້ອງນີ້ຮອດ ປ. ຫຍັງ? ໄປຮຽນຢູ່ນີ້ລະຮອດແຕ່ ມ.4 ແລ້ວກໍຄັນວ່າຊິຕໍ່ ມ.5 ກໍໄປໄກກວ່າເກົ່າອີກ. ຢູ່ໃສ? ໜ້າເຕືອນໃຈ. ຢູ່ແກ້ງມ່ວງ ຄັນຕໍ່ ມ.4. ຄັນໄປທາງນີ້ກໍແກ້ງມ່ວງ ແລະ ໂພນແກ້ວພຸ້ນ. ປາໂຕ ຈົນຊິຮອດທາງອັນອອກໄປຍົມມະລາດແລ້ວເນາະ. ກໍໄກສົມຄວນ ແລ້ວກໍເປັນທາງແດງນຳ ຕ້ອງໄດ້ຜ່ານພູໝາກບວບອີກ. ອ້າຍມາຊຸດກ່ອນໆ 2 ປີບໍ່ ເຫັນຫຼາຍໆຄົນຂີ່ລົດຖີບເນາະ ຂີ່ລົດຖີບ ຂ້າມພູໝາກບວບ ຈູງແມ່ນບໍ່? ໄດ້ຈູງແມ່ນບໍ່? ໄດ້ຈູງຕອນນັ້ນ. ດຽວຂໍແນະນຳຕົວເອງໜ່ອຍໄວ້. ນ້ອງຊື່ຫຍັງເລີຍແດ່? ຊື່ແພງ. ຊື່ແພງ. ອີຫຼ້າເດ ຜູ້ນັ້ນເດ ນ້ອງຫຼ້າ ຊື່ຫຍັງລູກ? ຮະ? ຄຳ. ຫຶ? ຄົນນີ້ຊື່ຄຳ. ຊື່ຄຳ. ນ້ອງສາວເດ? ຊື່ສອນ. ຊື່ສອນ. ຢູ່ບ້ານນີ້ເລີຍ? ແມ່ນ. ອ້າຍຖາມຈັ່ງຊີ້ ເຄີຍໄປຫາກິນບໍ່? ເຄີຍຫາຢູ່ຫາກິນບໍ່? ເຄີຍ. ຢູ່ບ້ານເຮົາ ສ່ວນຫຼາຍຊ່ອນ ຫາໜໍ່ໄມ້. ຫາໜໍ່ໄມ້. ໂອ້ ຫຼາຍເທື່ອເດີ ຊິມາພັກຢູ່ບ້ານນີ້ ດຽວພາອ້າຍໄປແດ່ເດີ. ຄັນເຫັນຄລິບນີ້ຢູ່ໃນເຟສບຸກ ກະໄປເມັ້ນໆແດ່ເດີ. ໂດຍ ໄປເມັ້ນໆອ້າຍເດີ. ອັນນີ້ນ້ອງເດີ ວ່າຊີ້ເດີ ໃຫ້ອ້າຍແດ່ເດີ. ໂອເຄ ໂອເຄ ເອົາ ຂອບໃຈນ້ອງໆທັງສາມເດີ. ໂດຍ ໄປພີ່ນ້ອງ ກະອັດທະຍາໄສດີ. ຂອບໃຈນ້ອງໆເດີ ອັດທະຍາໄສດີເນາະ ນ້ອງໆບ້ານທ່າໂຈນພີ່ນ້ອງ. ດຽວເຮົາອອກເດີນທາງຕໍ່ເນາະ ເພາະວ່າເສັ້ນທາງເຮົາຍັງໄກ ຍັງໄກເຫຼືອເກີນ ເພາະວ່າເປົ້າໝາຍຂອງພວກເຮົານີ້ຢູ່ບ້ານສວຍ. ດຽວໄປອອກເດີນທາງຕໍ່ເລີຍເນາະພີ່ນ້ອງເນາະ. ດຽວເຮົາຊິໃຊ້ເສັ້ນທາງລັດໄປທາງນີ້ເນາະພີ່ນ້ອງເນາະ, ເຊິ່ງຕອນນີ້ພວກເຮົາຢູ່ທີ່ບ້ານກະຈາມນ້ອຍເນາະ. ເສັ້ນທາງໄປທາງນີ້ນີ້ຈະອອກບ້ານວັງຄົນ ອອກໄປຫຼັງຄັງເນາະ ແລ້ວກະອອກໄປປາກພະນັງ, ແຕ່ພວກເຮົາຈະເລືອກເສັ້ນທາງນີ້ເນາະ. ເສັ້ນທາງນີ້ນີ້ຈະລັດຂ້າມນ້ຳເຊ ໂດຍໃຊ້ຂົວໄມ້ຂອງຊາວບ້ານເນາະ ອອກໄປຫາບ້ານຊອກ ແລ້ວໄປບ້ານກະແຕ້ ໂພນສ້າງໄຟ ບ້ານກາງ ແລ້ວຈະໄປຊອດບ້ານໂສຍເນາະ. ເຊິ່ງໄລຍະທາງຈາກນີ້ໄປກະໜ້າຈະປະມານ 25 ກິໂລແມັດ, ແຕ່ເສັ້ນທາງມັນບໍ່ໄດ້ງ່າຍຄືທີ່ຄິດເນາະພີ່ນ້ອງເນາະ. ເຊິ່ງເສັ້ນທາງຊິເປັນແນວໃດກະດຽວຕິດຕາມໄປນຳກັນ ລຸ້ນໄປນຳກັນພີ່ນ້ອງເອີຍ. ຈຸດນີ້ຈະເປັນຂົວໄມ້ທີ່ຊາວບ້ານເພິ່ນສ້າງຂຶ້ນໄວ້ທ່ຽວໄປທ່ຽວມາຂອງຄົນພາຍໃນໝູ່ບ້ານເນາະ. ສຳລັບຄົນພາຍໃນໝູ່ບ້ານແມ່ນຈະບໍ່ໄດ້ເສຍເງິນພີ່ນ້ອງ. ສຳລັບຄົນທີ່ມາຈາກບ່ອນອື່ນທີ່ຈະຂ້າມໄປແມ່ນຈະຕ້ອງໄດ້ເສຍເງິນ. ໂອ້ ຄັກແທ້ນະນີ້. ໂອ້ ມາເອົານ້ຳເມືອໃສວະນີ້? ປ້າ ຖືວ່າສະບາຍເນາະ ເອົາປຸມລົງຫັ້ນເລີຍ. ຄົນນ້ອຍກໍອາບນ້ຳໄດ້ອີກ. ເອົາ ອັນນີ້ຄືວິຖີຊີວິດ ການໃຊ້ຊີວິດຢູ່ຕາມລຳຫ້ວຍພີ່ນ້ອງເອີຍ. ດຽວຂຶ້ນໄປນີ້ກະຊິມີຄ່າພັນທະໜ້ອຍໜຶ່ງຈາກຊາວບ້ານເນາະ. ໄປ. ມັນເປັນຕາອາບອີ່ຫຼີເດ້ພີ່ນ້ອງ. ແມ່ນ້ຳເຊບັ້ງໄຟນີ້ມັນເປັນຕາອາບອີ່ຫຼີເດ້. ດຽວເຮົາຊິຂຶ້ນໄປເສຍພັນທະຄ່າຂົວຢູ່ຈຸດນີ້. ນີ້ ໂອ້ ມາສອງເທື່ອແລ້ວກໍເກັບບໍ່ນີ້? ໂດຍ. ໂອ້ຍ ຍັງບໍ່ແມ່ນໄທບ້ານຊອກຢູ່ເນາະ ແຖວເຮົານີ້. ຍັງບໍ່ແມ່ນ. ໂອ້ ຍັງບໍ່ແມ່ນຢູ່ເນາະ ນອກຈາກມາເອົາເມຍຢູ່ນີ້ແມ່ນບໍ່? ໂດຍ. ຊັ້ນກໍມາຫາທາງນີ້ກໍບໍ່ໄດ້ເສຍແຫຼະ. ແມ່ນໆ ເທົ່າໃດ? 10 ພັນ. ຮະ? ມາຫາເມຍຢູ່ນີ້ເລີຍ. ນັ້ນລະເບີ? ເມື່ອຍແຕ່ຫາແລ້ວບໍ່ມີຫວາ? ໂອ້ຍ ເຈົ້າບໍ່ຢາກໄດ້ຫາ. ບໍ່ມີດອກ ບໍ່ມີ ບໍ່ມີ. ຄົນຊ່ຳເຈົ້າ ຄັນຢາກໄດ້ ໄດ້ລະ. ເຈົ້າວ່າບໍ່ຢາກເອົາແຖວບ້ານຊອກ ເນາະ ມັນຫາຍາກໂພດເນາະ. ດຽວຈ່າຍຄ່າພາຫະນະເພິ່ນກ່ອນພີ່ນ້ອງເອີຍ ກະລົດຈັກກະຄັນລະ 10,000 ແມ່ນບໍ່? ໂດຍ. ເອົາ ຄືຊິບໍ່ເຝົ້າເອົາຄັກແທ້ ໃຫ້ຢູ່ດອກ. ແອມຍິ້ມໃສ່ດອກ. ໂອ້ ແຂ້ວເຈົ້າໄປໃສເບິດ? ແຂ້ວບໍ່ມີ. ແຂ້ວບໍ່ມີ. ໂອ້ ເອົາສອງຄັນເດີ. ໂດຍ. ເອົາສອງຄັນ. ຂອບໃຈແມ່. ຂອບໃຈ. ອັນນີ້ ໂອ້ ອັນນີ້ບ່າວເອົາໃຫ້ສອງຄົນ ຈີກເຄິ່ງປັນດຽວເດີ ກັບຜູ້ນັ້ນເດີ. ບ່າວເອົາໃຫ້ໄປຊື້ຂະໜົມ. ໂດຍ. ຂອບໃຈ. ຢ່າລືມຈີກເຄິ່ງປັນດຽວໄດ໋. ຂອບໃຈ. ໃຫ້ລວຍໃຫ້ລ່ຳ. ພຸ້ນ ໃຫ້ລວຍໃຫ້ລ່ຳອີກ ມື້ກີ້ນີ້ໃຫ້ລ່ຳລວຍ. ດຽວມາ ບ່າວຖາມນີ້ ບ່າວຖາມນີ້ ເຈົ້າຊື່ພີ່ສັງ? ເຈົ້າຊື່ນາງເພັດ. ນາງເພັດ. ມີແຟນແລ້ວບໍ່ເຈົ້າຫາ? ນີ້ອ້າຍຕຽງຄຳເດີ ນີ້ເດີ ອ້າຍຕຽງຄຳນາກາຍເດີ. ໄປ ທາງເຮົາ ຄ່າຂົວຈ່າຍໃຫ້ແລ້ວ ແລ້ວກໍໃຫ້ຂະໜົມນ້ອງໆອີກໜ້ອຍໜຶ່ງນະ. ເທື່ອໜ້າໃຫ້ຈື່ດຽວເດີ. ມາເທື່ອໜ້າບໍ່ໃຫ້ເກັບໄດ໋ ນີ້ຊິເອົາຜູ້ນັ້ນນັ້ນມາເປັນເຂີຍ. ເກັບຫຼາຍໆນຳ. ເອົາ ຂອບໃຈເດີ. ກໍເປັນຄ່າໃຊ້ຈ່າຍເລັກໆນ້ອຍໆ ພີ່ນ້ອງ ຄືຊາວບ້ານເກັບເງິນ 10,000 ກີບ ເພາະວ່າຈະໄດ້ໄວ້ຊື້ເຫຼັກຕະປູ ຊື້ນ້ຳມັນເລື່ອຍໄມ້ໄວ້ເຮັດຂົວເນາະ ໂດຍ ແຕ່ລະປີ. ໂອເຄ ບາຍບາຍ ນ້ອງເພັດ ບາຍບາຍ. ໂອ້ຍ ຍິ້ມງາມແທ້ຫວາ. ອ້າຍໄປກ່ອນ ອ້າຍໄປກ່ອນ. ກ້າວເຂົ້າບ້ານຊອກພີ່ນ້ອງ ບ້ານຊອກກະຈາມເນາະ. ອັນນີ້ລະເພິ່ນວ່າບ້ານຊອກກະຈາມ ແຕ່ວ່າເຮົາມາກະຊິເຈີບ້ານກະຈາມກ່ອນ. ຂ້າມນ້ຳເຊບັ້ງໄຟມາກະຈະເຈີບ້ານຊອກເນາະ. ບ້ານຊອກກະຊິຢູ່ລີ້ລັບເປັນບ້ານເກົ່າແກ່ດັ້ງເດີມອີກບ້ານໜຶ່ງເນາະ. ກະນີ້ ໂຮງຮຽນເພິ່ນກະມີຮອດມັດທະຍົມ. ຖ້າທ່ານໃດຢາກມາລ້ຽງເຂົ້າລ້ຽງຂະໜົມເດັກໆນີ້ ຕິດຕໍ່ບ່າວຕຽງຄຳມາເລີຍພີ່ນ້ອງ. ບ່າວຕຽງຄຳຍິນດີທີ່ຈະສານຕໍ່ຄວາມຄິດ ຫຼືວ່າສິ່ງທີ່ທ່ານຜູ້ຊົມຕ້ອງການມາໃຫ້ຮອດໃຫ້ເຖິງເນາະ. ໂອ້ ມາຍາມນີ້ມີແຕ່ງານ ມີແຕ່ງານ ຢູ່ນີ້ກໍມີງານອີກ. ລະດູການນີ້ກໍຈະເປັນລະດູການໃກ້ຊິຮອດສົງການແລ້ວເນາະພີ່ນ້ອງ. ເພິ່ນ ຊາວບ້ານ ຫຼືວ່າແຮງງານລາວບາງສ່ວນກະຊິໄດ້ກັບ ເດີນທາງມາຈາກຕ່າງປະເທດກັນ ເພື່ອຊິເຮັດສູ່ຂວັນ ທຳອູ່ສູ່ຂວັນ ແລ້ວກະຫົດນ້ຳດຳຫົວໃຫ້ຜູ້ເຖົ້າຜູ້ແກ່ ຍາດຕິພີ່ນ້ອງຂອງຕົນເນາະ. ຕາມໝູ່ບ້ານຕ່າງໆ ກະຊິເຫັນຄົນລາວກັບບ້ານຫຼາຍເນາະ ແລ້ວກະຂົນສົ່ງໄທນີ້ກະຄືຊິທຳງານໜັກສົມຄວນເລີຍແຫຼະ ຈາກກຸງເທບອອກມາສູ່. ດຽວລໍຖ້າບ່າວສຸກກ່ອນພີ່ນ້ອງເອີຍ. ນີ້ ຂໍເພິ່ງຮົ່ມບາລະມີຂອງຕົ້ນບັກຂາມ. ໂອ້ຍ ຕົ້ນບັກຂາມນີ້ກໍບໍ່ແມ່ນທຳມະດາພີ່ນ້ອງ. ເບິ່ງຮາກ ຮາກຂອງເພິ່ນນີ້ ໜ້າຈະເກົ່າແກ່ ບໍ່ທຳມະດາເນາະ ເຊິ່ງບົ່ງບອກອາຍຸຂອງບ້ານໄດ້ເລີຍເນາະວ່າ ບ້ານນີ້ຕັ້ງມາດົນສ່ຳໃດເນາະ. ກໍເບິ່ງທີ່ຕົ້ນໄມ້ ຕົ້ນໄມ້ຕົ້ນຕອກທີ່ເພິ່ນປູກໄວ້ໃນເມື່ອກ່ອນ. ສຳລັບເສັ້ນທາງສາຍນີ້ເປັນເສັ້ນທາງທີ່ລັດເລາະໄປຕາມທຳມະຊາດ ເຊິ່ງຜ່ານໝູ່ບ້ານ ສີ່ໝູ່ບ້ານນັ້ນກໍຄື ຜ່ານໝູ່ບ້ານຊອກ, ບ້ານກະແຕ້, ບ້ານໂພນສ້າງໄຟ, ບ້ານກາງ ຫຼັງຈາກນັ້ນຈຶ່ງໄປຮອດບ້ານໂສຍ ເມືອງບົວລະພາ ແຂວງຄຳມ່ວນ. ຕອນນີ້ພວກເຮົາກໍມາຮອດບ້ານໂພນສ້າງໄຟເນາະພີ່ນ້ອງເນາະ ເຊິ່ງຍັງອີກປະມານສອງບ້ານກໍຈະຮອດແລ້ວເນາະ. ບ້ານໂພນສ້າງໄຟ ເຊິ່ງບ້ານນີ້ນີ້ກໍເປັນບ້ານທີ່ມີວິຖີຊີວິດທີ່ຕິດພັນກັບທຳມະຊາດ ເຊິ່ງສະຖານທີ່ທີ່ສຳຄັນທີ່ສຸດຂອງໝູ່ບ້ານນີ້ນັ້ນກໍຄືວັດປ່າ. ເຊິ່ງວັດປ່າແຫ່ງນີ້ ບ່າວຕຽງຄຳກໍຍັງບໍ່ທັນໄດ້ມີຂໍ້ມູນ, ບ່າວຕຽງໄດ້ແວະເບິ່ງແວະຊົມຄັ້ງໜຶ່ງແລ້ວ ແຕ່ກໍຍັງບໍ່ທັນຮູ້ປະຫວັດອັນແທ້ຈິງຂອງວັດເກົ່າແກ່ແຫ່ງນັ້ນ. ຕາມທີ່ບ່າວຕຽງຄຳສັງເກດເບິ່ງບ້ານໂພນສ້າງໄຟໃນລະດູຝົນ ນ້ຳອາດຈະຂັງ ແລະ ຖ້ວມ ເພາະວ່າເບິ່ງຕາມພູມສັນຖານຂອງບ້ານແລ້ວ ມັນຈະມີຈຸດທີ່ເປັນພູເຂົາສູງ ແລະ ກະບາງບ່ອນກະຈະເປັນໜອງບຶງຢູ່ກາງໝູ່ບ້ານເລີຍ. ໂອ້ຍ ພັກຜ່ອນກ່ອນພີ່ນ້ອງເອີຍ ກະໜ້າຈະຊິຮອດບ້ານສວຍແລ້ວ ເພາະວ່ານີ້ກະຄືເປັນຂົວໄມ້ ຂົວໄມ້ຂ້າມນ້ຳສວຍ ກະເປັນຊື່ຂອງໝູ່ບ້ານເນາະ ຄືບ້ານສວຍ. ພວກເຮົາໃກ້ຊິຮອດແລ້ວເນາະພີ່ນ້ອງເນາະ. ແຕ່ວ່າແມ່ນ້ຳນີ້ຂຽວໆແຮງອີ່ຫຼີ ນ້ຳສວຍນີ້ ຂຽວແຮງຂະໜາດ. ໂອ້ ເປັນວັງ ເປັນວັງສະຫງວນບໍ່ນີ້ພີ່ນ້ອງ ຫຼືວ່າສາມາດຫາໄດ້ເນາະ. ຄືທີ່ຂຽວຢູ່ແບບຊີ້ນີ້ ຍ້ອນວ່ານ້ຳສວຍນີ້ເປັນແມ່ນ້ຳທີ່ວ່າມີເທົາຫຼາຍພີ່ນ້ອງເອີຍ. ເທົານີ້ຫຼາຍແຮງ. ເທົາຢູ່ບ້ານສວຍນີ້ແຊບເນາະ ບ່າວຕຽງໄດ້ມາກິນເທື່ອໜຶ່ງລະ ແຊບຫຼາຍ. ດຽວຈັ່ງໃດກະພວກເຮົາຊິເດີນທາງເຂົ້າໄປໝູ່ບ້ານ ດຽວນີ້ຮອດລະພີ່ນ້ອງເອີຍ. ດຽວຈັ່ງໃດກໍຝາກຕິດຕາມເບິ່ງນຳກັນ ພວກເຮົາມາເຮັດຫຍັງຢູ່ບ້ານສວຍ ກໍລໍຕິດຕາມກິດຈະກຳນຳກັນເນາະ. ໂອ້ ແມ່ນເນົ່າເບິດແລ້ວບໍ່ນີ້? ເບິ່ງດູ ແມ່ນເນົ່າເບິດແລ້ວບໍ່? ປາເຈົ້ານີ້ ມັນຮ້ອນແຮງ ໃສ່ນ້ຳແຂງກໍບໍ່ທົນ. ດຶງກ່ອນ ເຮົາມັດ. ແກະເບິ່ງດູ. ບ່າວສຸກກໍມາຕາມຫຼັງ ສົງໄສຍັງຕິດຄາລົມຜູ້ສາວຢູ່. ບໍ່ຮູ້ນຳເພິ່ນລະ ສົງໄສຕາມທາງຫັ້ນແຫຼະ ຈັກມີເບິ່ງ. ເຈົ້າກໍເນົ່າເບິດລະ. ໂອ້ ມັນກໍເນົ່າເອີ. ຕາຍເລີດ ແນວບໍ່ມີຖັງໃສ່ ໃສ່ລະ. ໃສ່ມາເຕັມຖົງນີ້ແຫຼະ. ໃຫ້ໄວ້ຕົວໜຶ່ງກ່ອນເດ້. ຮັກ ອັນນີ້ຊື້ມາຕ້ອນເດີ. ຮະ? ຊື້ມາຕ້ອນເລີຍ ຊື້ມາຕ້ອນ. ຂອບໃຈ. ແຕ່ກໍເນົ່າເບິດ. ໂອ້ ພີ່ນ້ອງ ຮອດລະ ຮອດເຮືອນເອື້ອຍອ້າຍລະ. ຕອນບ້ານສວຍກໍແວະກິນເຂົ້າເຮືອນແມ່ເພິ່ນ ແມ່ໄອພອນ. ຕອນນີ້ກໍເດີນທາງມາຮອດ ດຽວກິດຈະກຳເຮົາມີຫຍັງຕໍ່ກໍ ຄ່ຳແລ້ວພີ່ນ້ອງ ຫຼັງຈາກທີ່ເດີນທາງມາຮອດບ້ານໂສຍກໍຕົກຍາມຄ່ຳ ແຕ່ເຮົາບໍ່ມີຫຍັງກິນເນາະມື້ນີ້ເນາະ. ຂ້າໄກ່ກິນ ຂ້າໄກ່ກິນ ບໍ່ມີຫຍັງກິນ ເມືອຂ້າໄກ່ກິນ. ໂອ້ ຜູ້ກອງເດ້ ເວົ້າໃຫຍ່ຂະໜາດ ບໍ່ມີຫຍັງກິນ. ບໍ່ມີຫຍັງກິນກໍຂ້າໄກ່ກິນແລ້ວ. ຜູ້ກອງວົງ ໂອ້ຍ ພາບ່າວຕຽງໄປຫຼິ້ນໄປທ່ຽວບໍ່ທຳມະດາພີ່ນ້ອງເອີຍ ສຸດຍອດເລີຍກັບການເດີນທາງໃນມື້ນີ້ກະ ຈຸດເລີ່ມຕົ້ນຂອງບ່າວຕຽງຄຳທີ່ໄດ້ເດີນທາງອອກມາຈາກເມືອງນາກາຍ ແຂວງຄຳມ່ວນ ໂດຍຜ່ານເສັ້ນທາງ 1E ມາໃສ່ເສັ້ນທາງເລກ 12 ເນາະພີ່ນ້ອງ ເສັ້ນທາງເລກທີ 12 ແຕ່ວ່າມີທາງລັດເຂົ້າມາທາງບ້ານໂພນແກ້ວເນາະ ສອດມາໃສ່ເມືອງບົວລະພາ ນັ້ນກໍຄືເສັ້ນທາງບ້ານກະຈາມ ແຕ່ວ່າບ່າວຕຽງລັດມາທາງບ້ານຊອກ ບ້ານໂພນສ້າງໄຟ ບ້ານກາງ ບ້ານກະແຕ້ເນາະ ຫຼັງຈາກນັ້ນແລ້ວກໍມາຮອດບ້ານໂສຍ ຕອນນີ້ພວກເຮົາກະກະກຽມອາຫານແລງພີ່ນ້ອງ ທີ່ຈິງບ່າວຕຽງຊື້ໂຕປາມານຳ ຊື້ປານິນ ແຕ່ວ່າປານິນເຮົາກິນດຸແລ້ວ ກໍເລີຍຊື້ໂຕໄກ່ມາເນາະ ໂຕໜຶ່ງ 150,000 ກີບ ຖ້າຕົກເປັນເງິນໄທກໍໜ້າຈະ 200 ກວ່າບາດເນາະ ປະມານ 250 ບາດ ໂຕໜຶ່ງ 250 ບາດ ກໍປະມານໂລກວ່າໆ ປະມານນີ້ແຫຼະພີ່ນ້ອງ ອາຫານເຮົາ ໂອ້ ວ້າວ ຟົດແລ້ວ ດຽວຕຽມກິນເຂົ້າ ແລ້ວກໍພັກເຊົາຢູ່ບ້ານໂສຍຄືເກົ່າພີ່ນ້ອງເອີຍ ມາພັກມາເຊົາຢູ່ບ້ານໂສຍຄືເກົ່າ ກະຍັງມີກິດຈະກຳມື້ອື່ນອີກເນາະ ອີກເທື່ອໜຶ່ງ ກ່ອນທີ່ພວກເຮົາຈະເດີນທາງໄປບ້ານຫ້ວຍແຫດເນາະ ເສັ້ນທາງຊິເປັນຈັ່ງໃດ ພວກເຮົາຊິເຈີອີ່ຫຍັງແດ່ ກະຕິດຕາມເບິ່ງພີ່ນ້ອງ ເສັ້ນທາງການເດີນທາງອອກມາເມືອງບົວລະພາໃນຄັ້ງນີ້ ກະມີສິ່ງດີໆ ສວຍໆ ງາມໆ ໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມແນ່ນອນ. ວ້າ ນອນຫຼາຍຂະໜາດ. ໄອ້ຄົກ ຢູ່ໃດ? ມາໄດ້ນາຍພານເອີຍ ສຸກແລ້ວໄດ໋ນີ້. ເອີ ສຸກແລ້ວໄດ໋. ມາຊີມເບິ່ງດູບາດນີ້. ມັນນອນແລ້ວໄດ໋ ສຸກໄດ໋. ໂອ້ ໄດ້ສອງປ່ອງພຸ້ນ. ໂອ້ ສອງປ່ອງໄດ້ໄປຫາເຂົາ. ບໍ່ແມ່ນທຳມະດາ ໃສ່ຊາຢູ່ບໍ່? ບໍ່ມີຊາ. ບໍ່ມີຊາເນາະ ໃບມະຂາມ. ໃບມະຂາມ ແລ້ວກໍໃບຂີ້ຫູດ. ຈວດເຂົ້າໄປ. ຄັນມັນຈາງແລ້ວໃສ່ ອັນນ່າ ຄັນມັນເຄັມແລ້ວໃສ່ເກືອອີກເດີ. ໃສ່ເກືອໜ້ອຍມັນຈັ່ງເຄັມ. ໃສ່ຫຼາຍໆໂລດ. ໂອ້ ເປັນຈັ່ງໃດ? ສຸດຍອດ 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 ສຸດຍອດ. ເອີ ສຸດຍອດ ອັນໃບມະຂາມອ່ອນ. ເອີ ສຸດຍອດແລ້ວ ສຸດຍອດແລ້ວ. ໄປບາດນີ້ ປາໂຕ ໄປ ໄປ ສຸກແລ້ວ ສຸກແລ້ວ ຮຽບຮ້ອຍ ຕຽມໄປກິນເຂົ້າເດີບາດນີ້ ຈະໂດຍ. ເອີ ຈະໂດຍ ຈະໂດຍ. ໂອ້ຍ ຢ່າຫຼາຍໆ ມື້ນີ້ຈະໝົດມື້ເລີຍມື້ນີ້. ຕຳຫຍັງຕົວນີ້ຫະ? ເນາະ ຕຳໝາກຫຍັງອັນນີ້? ເອີ ເຜັດ. ບໍ່ ພາສາລາວເທິງວ່າແນວໃດວະ? ຈວງເປ. ຈວງເປ. ເອີ ຈວງເປ. ຈຸຫຍັງ? ຈວງເປ ຈວງເປ. ຈວງເປ. ເອີ ຕຳແຈ່ວຫະ? ຕຳແຈ່ວ. ໂອ້ ແຈ່ວຕັບ. ແຈ່ວຕັບອີກໃດ ບໍ່ແມ່ນທຳມະດາເນາະ. ເອີ ຜູ້ກອງ ມື້ອື່ນນີ້ເຮົາມີອັນຜູ້ແຊບຜູ້ສາວໃຫ້ບ່າວຕຽງຖ່າຍຄລິບແດ່ບໍ່? ໂອ້ ມີເລີຍເນາະ. ອັນໜຶ້ງ ໃຫ້ໜຶ້ງເຂົ້າໜຶ້ງປາຕອນເຊົ້ານີ້ນາ. ມີຢູ່ບໍ່? ໄດ້ໄປເບິ່ງວິຖີຊີວິດເຂົາເຈົ້ານີ້. ໄປຫາເຂົາເຈົ້າກ່ອນແຫຼະ. ໄປ ເອີ ອ້າຍຊິມາຫຼິ້ນນ້ຳມາເບິ່ງເຈົ້າ. ເອີ ຢ້ານມັນພິສູດເບິ່ງວ່າຊິເຜັດຫຼືບໍ່ເຜັດເນາະ. ເອີ ໄປຖາມເບິ່ງເພິ່ນແດ່ວ່າ ເຈົ້າເກືອເປັດເກືອໄກ່ນີ້ນາ ອ້າຍຢາກເບິ່ງວິຖີຊີວິດຜູ້ສາວບ້ານໂສຍ. ເພິ່ນເຮັດແນວໃດ ເຮັດວຽກເຮືອນວຽກຊານຫັ້ນນາ. ມື້ເຊົ້າໄປຫາເຂົາ ເນາະ. ວ້າ ພີ່ນ້ອງເອີຍ ຄັກຂະໜາດ ມີລະດັບຜູ້ບັນຊາການ ຜູ້ບັນຊາການກອງຫຼອນມາເຮັດກິນໃຫ້ກິນ ບໍ່ແມ່ນທຳມະດາ. ກໍເຮັດກິນໄປຊິດຸຢູ່ບໍ່ອ້າຍ? ດຸຢູ່ໃດ ດຸຢູ່ໃດເນາະ. ນັ້ນມີແຕ່ເຮົາໄດ້ເຮັດກິນໄດ້. ໂອ້ ເອີ ແລ້ວໄດ ເມຍນີ້ແລ້ວເລີຍແມ່ນບໍ່? ໂອ້ ສະແດງວ່າເປັນພະຍາຢ່າງດຽວ. ແຕ່ ແນວໄປຖາມເຂົາວ່າເອົາບໍ່ຂ້ອຍຕິ ເອົາບໍ່ຂ້ອຍ ໂຢ ໃຜບໍ່ເອົາຂ້ອຍ ເວົ້າ ຢ່າຖາມເດີບັດນີ້. ເອົາ ຝາກເຖິງໜຸ່ມໆເດີ ຢ່າສູ່ຖາມເດີວ່າເອົາບໍ່ຂ້ອຍ ຊິໄດ້ເປັນແບບນີ້ແຫຼະ ແບບຜູ້ກອງງົງຂ້ອຍນີ້ແຫຼະ. ຢູ່ເຮືອນມີແຕ່ເຮົາແຫຼະ. ດີແລ້ວ ດີແລ້ວ. ເຂົາເຈົ້າວ່າແບບຊີ້ໃດ ຄືແບບຊີ້ກະ ຄົນຮັກລູກຮັກເມຍແພງເມຍນະເນາະ. ແມ່ນລະ ປະມານນັ້ນ ບໍ່ໄດ້ຢ້ານດອກພີ່ນ້ອງ ສ່ຳເມຍໃຫ້ເວົ້າຄຳດຽວເທົ່ານັ້ນແຫຼະ. ບໍ່ໃຫ້ເມື່ອຍປາກດອກເນາະ. ຄັກໆ ຜູ້ກອງເຮົາ. ດຽວເຮົາກໍຊິກິນເຂົ້າກິນນ້ຳ ໃນທຣິບນີ້ກໍໜ້າຈະຊິພັກຜ່ອນຢູ່ທາງເຮືອນອ້າຍພອນເນາະ ການຈັດຕັ້ງບ້ານ ບ້ານໂສຍແທ້ເຮົາ ທີ່ເອື້ອອຳນວຍທັງສະຖານທີ່ ທັງການພັກເຊົາ ອາຫານການກິນ ພີ່ນ້ອງ. ໂອ້ ບໍ່ແມ່ນທຳມະດາ. ນີ້ແຫຼະ ເພິ່ນວ່າຄົນເຂດຊົນນະບົດເຮົາກະຍັງຫາກິນແບບທຳມະຊາດ ກະຊິເບິ່ງແຍງດູແລກັນແບບຊີ້ເນາະ ບໍ່ຄືຢູ່ໃນເມືອງກະ ໂອ້ຍ ມີແຕ່ເຊົ່າບ້ານພັກ ຊື້ກິນຢູ່ຕະຫຼາດໂລດແຫຼ້ວ. ແມ່ນບໍ່? ແມ່ນລະ. ໄປປະຊຸມນີ້ວ່າຈັ່ງໃດ? ອ້າຍນ້ອງບໍ່ອຶດເນາະ. ຫ້ອງພັກກໍບໍ່ອຶດ ເຮືອນນອນກໍ ແມ່ນລະ ບ່ອນກິນເຂົ້າກໍບໍ່ອຶດ ຈົກໂລດ. ມັນເປັນອັນນັ້ນໃດ໋ພີ່ນ້ອງເອີຍ ສັງຄົມ. ແຕ່ວ່າອອກມາຢູ່ເຂດຊົນນະບົດແບບຊີ້ແຫຼະ ໂອ້ ຍອມຮັບວ່າທີ່ພັກທີ່ເຊົາ ອາຫານການກິນ ຕ້ອນຮັບຂັບສູ້. ຄິດເບິ່ງວ່າ ນານີ້ເຮົາກໍບໍ່ໄດ້ມາເຮັດນຳເພິ່ນ ແຕ່ເພິ່ນກໍຍັງແບບເຕັມໃຈເອີ້ນເຮົາໄປກິນເຂົ້າຫຼາຍໆເຮືອນ ກໍຊິເປັນລັກສະນະແບບນີ້. ອັນນີ້ກໍຄືວັດທະນະທຳອັນດີງາມຂອງຊົນເຜົ່າລາວເຮົາ. ຮຽບຮ້ອຍຈ້າ ພາເຂົ້າສາມັກຄີຂອງພວກເຮົາສຳເລັດ. ຈະໂດຍເດີ ບັດນີ້ ມາ ຈະໂດຍເອື້ອຍ. ບໍ່ເປັນກິນເນາະ. ຄະລາມບໍ່ເປັນກິນ. ຜູ້ກິນໄດ້ແລ້ວພີ້ເນາະ ຜູ້ເສື້ອດຳໆພີ້ເນາະ. ນີ້ຜູ້ກອງ ໂອ້ ໄຕໄຟໃສ່ ບໍ່ຊິໄປແຮງຄັກ. ກິນ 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 ພີ່ນ້ອງເອີຍ ມາ. ເອົາ ບໍ່ສຸກຈັດ ລົງມືດຽວເນາະ. ນີ້ຂອບໃຈພໍ່ຄົວເດີ ຂອບໃຈທັງພໍ່ຄົວ ທັງອ້າຍວົງນີ້. ອໍ ເສຍດາຍ ອັນ ເພິ່ນ ນາຍພານເຮົາບໍ່ໄດ້ໄປຫາເຖົ້າຊື່ໆ ມື້ນີ້ພີ່ນ້ອງເອີຍ ເຖົ້າແຊບ. ມາ ດຽວພວກເຮົາກິນເຂົ້າກິນນ້ຳສາມັກຄີກ່ອນ ຄຳນັບຮັບສູ້ກັນ. ບໍ່ມີຫຍັງກິນພີ່ນ້ອງເອີຍ ກໍເລີຍເອົາໄກ່ມາກິນ ມາສູ່ກິນ. ໄກ່ກໍໄກ່ໄມ້ຜັກຕົວດຽວ. ໄຂ່ກໍຊິແມ່ນໃຫ້ລູກສາວຕົ້ມນະ ເພິ່ນວ່າ. ເນາະ ກິນເຂົ້າກ່ອນພີ່ນ້ອງ.